ບາດນີ້ ຄັນເຈົ້າສັນເພື່ອຄວາມເພີດເພີນນະ ເຫັນບໍ່? ກ້ອນໄຟນະ ຫຍ້ຳກ້ອນໄຟນະ ເຂົ້າໃຈບໍ່? ຫຍ້ຳກ້ອນໄຟລົງໄປ ໄຟມັນກໍໄໝ້ຕັບໄຕໄສ້ພຸງ ໄໝ້ໄສ້ ໄໝ້ປອດ. ຈີວອນຄືກັນ ຄັນເຈົ້າໃສ່ເພື່ອຄວາມເທ່ຄວາມຫຼໍ່ ມັນກໍລຸກເປັນໄຟ. ມັນເປັນໂທດໝົດໃດ໋ ທຸກສິ່ງທຸກຢ່າງໃດ໋. ໃສ່ແລ້ວລະກິເລດ ໃສ່ແລ້ວໃຫ້ມີສະຕິປັນຍາ ໃຫ້ມີຄວາມພຽນ ໃຫ້ມີສັດທາເພີ່ມພູນ ເຂົ້າໃຈບໍ່? ຕັ້ງໝັ້ນ ໃສ່ແລ້ວຕັ້ງໝັ້ນ ຕັ້ງໝັ້ນໃນລົມ ຕັ້ງໝັ້ນໃນສະມາທິ ຕັ້ງໝັ້ນໃນຄວາມພຽນ. ມັນເກີດຫຍັງຂຶ້ນ ໃຫ້ຮູ້ທັນມັນ. ຢ່າໄປຊຶມເສົ້າ ຢ່າໄປຕາມກິເລດ. ໃຫ້ຮູ້ທັນຈິດ ແຄ່ໃຫ້ຮູ້ທັນສະພາວະ ແຄ່ໃຫ້ຮູ້ທັນທີ່ມັນເກີດຂຶ້ນ. ເຮົາຢ່າໄປເຫງົາ ຢ່າໄປອັນນັ້ນມັນ ຕັ້ງໂຕຕົງໆ ດຳລົງສະຕິໃຫ້ໝັ້ນ. ນັ່ງເອົາລົມໄວ້ຕໍ່ໜ້າປະຕູເຂົ້າປະຕູອອກນີ້ ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກ. ມັນເຂົ້າສ່ຳໃດ ໃຫ້ຮູ້ສຶກເທົ່ານັ້ນ. ໃຫ້ເບິ່ງມັນ ສັງເກດເບິ່ງລົມ. ເວລານິວອນມັນເຂົ້າປຶບ ງ່ວງນອນປຶບ ຊຸບຫົວລົງປຶບ ຮູ້ປຶບ ໂອ້ ມັນເປັນເຫດໃຫ້ເຮົາງ່ວງນອນ ມັນເປັນເຫດໃຫ້ເຮົາຫຼັບ. ຍ້ອນຫຍັງ? ເຮົາຕ້ອງຮູ້ຈັກໃດ໋ ການເຮົານັ່ງນີ້ ບໍ່ແມ່ນວ່ານັ່ງຄືຕາມຄວາມພໍໃຈ ພໍຊິກົ້ມລົງກໍນອນກຣອກໃສ່ມັນເລີຍ ລຽບຮ້ອຍເລີຍ. ອັນນັ້ນເຂົາເອີ້ນວ່າຄົນຂາດສະຕິ. ການນັ່ງສະມາທິ ຕັ້ງໝັ້ນເດ້ ຕັ້ງໝັ້ນໃນລົມ ຕັ້ງໝັ້ນໃນສະມາທິ. ສະມາທິນີ້ຄືຄວາມຕັ້ງໝັ້ນໃນລົມ. ມັນຮູ້ເຂົ້າມາປຶບ ຈອບເບິ່ງລົມເຂົ້າລົມອອກ ຈອບເບິ່ງປຶບ ຖ້າມັນຊິຫຼັບປຶບ ສະແດງວ່າມີຄວາມຄິດເຂົ້າມາແຊກປຶບ ແລ້ວເຮົາໄປເພີດເພີນກັບຄວາມຄິດປຶບ ເຮົາກໍມູບທັນທີເລີຍ ຄໍຕົກຕຶກເດ້. ພໍຊິໄດ້ຮູ້ສຶກໂຕກໍປະມານ 5-6 ນາທີປຶບ ໂອ້ ເຮົາຊິຫຼັບແລ້ວນີ້ຫວ່າ. ອັນນັ້ນເຮົາຂາດສະຕິ ຂາດສະຕິ 5 ນາທີ ກໍປຽບສະເໝືອນກັບບ້າ 5 ນາທີ. ໃຫ້ເຮົາຮູ້ສຶກ ເພາະເຮົາຝຶກນີ້ ຝຶກຫຍັງ? ຝຶກສະຕິເພື່ອລະນິວອນ ບໍ່ແມ່ນວ່າຝຶກໄປເອົານິວອນໃດ໋. ຄືຄົນຝຶກເອົານິວອນ ຝຶກໄປເບິ່ງຄວາມຄິດ ໄປຕາມຄວາມຄິດ ແລ້ວໄປດຶງຄວາມຄິດ ບໍ່ໃຫ້ມັນຄິດ ບໍ່ໃຫ້ຄິດ ແລ້ວເພາະມັນບໍ່ທ່ຽງເດ້ ບາດນີ້ກໍເປັນທຸກໃນຄວາມຄິດ ໄປຍຶດມັນເດ້. ຮູ້ຊື່ໆວ່າມັນຄິດ ແລ້ວມັນກໍຫາຍໄປ ແລ້ວກໍຕັ້ງກັບມາທີ່ລົມຫາຍໃຈ ຕັ້ງປຶບ ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກ ຮູ້ສຶກມັນປຶບ. ຄັນເກີດວ່າເຮົາຮູ້ທັນສະພາວະປຶບ ໂອ້ ເຮົາເຫັນລົມແລ້ວ ດຶງເຂົ້າປ່ອຍອອກ ມັນຈະນິ່ງຂຶ້ນ ນິ່ງຂຶ້ນ ກະດູກນີ້ ມັນຈະແຂງຂຶ້ນ ມັນຈະຕັ້ງຂອງມັນເອງ ມັນຈະບໍ່ອີງຊ້າຍ ບໍ່ອີງຂວາ ມັນຈະຄົງທາງໜ້າ ມັນຈະບໍ່ ຄໍມັນຊິບໍ່ຕົກ ມັນຈະນິ່ງເລີຍ ລົມຕັ້ງໝັ້ນຢູ່ ເຫັນຄວາມເກີດດັບ ເກີດດັບ ເຫັນປຶບ ມັນຫາຍປຶບ ເຫັນປຶບ ມັນຫາຍປຶບ. ນີ້ເຂົາວ່າເຫັນຄວາມເກີດດັບປຶບ ມັນຈະມີກິເລດລະອຽດຕົວໜຶ່ງເຂົ້າມາ ໂຕມັນເອົາຄວາມດີມາຫຼໍ່ເຈົ້າ ຄິດດີປຶບ ໂອ້ ອັນນີ້ມັນເປັນດີເດ້ ເຮົາເອົາກ່ອນ ມັນວ່າປຶບ ເພີດເພີນກັບຄວາມດີປຶບ ໂຕມັນຊິອ່ອນລົງ ອ່ອນລົງ ອ່ອນລົງ ໜັກລົງ ໜັກລົງ ປຶບ ຊິຫຼັບເຂົ້າບາດນີ້ ປຶບ ຜູ້ຮູ້ສຶກໂຕກໍປຶບ ກັບຄືນມາໃໝ່ອີກແກະ ຕັ້ງໃໝ່ລະ ຕ້ອງນັບໜຶ່ງໃໝ່ອີກແກະ. ນັ່ງໄປ 5 ຊົ່ວໂມງ 3 ຊົ່ວໂມງ 1 ຊົ່ວໂມງ ມັນກະ ຄັນວ່າເຮົາຂາດສະຕິ ມັນກະບໍ່ສາມາດທີ່ເຮັດໃຫ້ກຳລັງຂອງສະມະຖະເຮົາແຂງແກ່ງໄດ້. ຖ້າເກີດວ່ານັ່ງ 30 ນາທີ ເຮົາມີສະຕິຢູ່ກັບລົມ ເຮົາຈະໄດ້ກຳລັງຫຼາຍກວ່າ 5 ຊົ່ວໂມງໄດ໋. ມັນຈະຊາດແບັດເຕີຣີມັນເຕັມປຶກ ມັນຈະເບີກບານໂລ່ງປອດໂປ່ງເລີຍ. ມັນອອກມາມັນຈະຍ່າງແບບ ໂອ້ ຄວາມກ້າຫານຂອງມັນນະ ມັນເຫັນຫຍັງປຶບ ມັນລະປຶບ ເຫັນປຶບລະປຶບໂລດເດ້ ມັນຕັດປຶບໂລດ. ກຳລັງຂອງສະມະຖະໂຕນີ້ນະ ມັນຮູ້ປຶບ ມັນເຫັນປຶບ ມັນຕັດປຶບເລີຍ. ຍ້ອນຫຍັງ? ຍ້ອນກຳລັງມັນຫຼາຍ. ນີ້ແຫຼະ ເຮົາຝຶກສະຕິໂຕນີ້ ເຮົາບໍ່ໃຫ້ແບບ ບໍ່ໃຫ້ມັນຕິດກັບຄວາມຄິດທີ່ກິເລດດີໆອະ ມັນຍົວະມັນດີໆປຶບ ຢ່າໄປຕິດມັນ. ໂຕນີ້ແຫຼະພາໃຫ້ເຮົາຫຼັບ ເຫັນບໍ່? ເວລາເຮົາຊິຫຼັບ ຫຼັບປຶບນີ້ ເຕື່ອຍລົງ. ຍ້ອນຫຍັງ? ເຮົາບໍ່ໄດ້ສັງເກດເດ້ຕອນນັ້ນນະ ມີແຕ່ ໂອ້ ເອົາສັກໜ້ອຍໜຶ່ງ ດີໆ ໜ້ອຍໜຶ່ງ ບໍ່ເປັນຫຍັງດອກ ມື້ໜ້າເອົາໃໝ່ ມັນວ່າ ເອົາມື້ລະໜ້ອຍ ເອົາມື້ລະໜ້ອຍ ເຮົາກໍຕິດກັບມັນ ມື້ອື່ນມັນຍົວະອີກ ແລ້ວມື້ຮືມັນຍົວະອີກ ມັນຍົວະຄູ່ມື້ຂະນ້ອຍ ມັນຍົວະມື້ລະໜ້ອຍ ມັນບໍ່ເອົາຫຼາຍກິເລດ ມັນກິນປຽບສະເໝືອນ ມັນຊຶມຊັບແບບວ່າ ປຽບສະເໝືອນກັບນ້ຳກິນສະໜິມເຫຼັກອະຂະນ້ອຍ ມັນເກາະທີລະໜ້ອຍ ທີລະໜ້ອຍ ທີລະໜ້ອຍ ມັນກິນຫຼາຍບໍ່? ມັນເກາະຈົນຮອດມື້ເຮົາຕາຍ. ມັນບໍ່ປ່ອຍຂະນ້ອຍ ແຕ່ມັນແໜ້ນເຂົ້າ ແໜ້ນເຂົ້າ ແຕ່ມັນເອົາມື້ລະໜ້ອຍເຈົ້າ ຄືມັນຊຶມຊັບໃນກິເລດ ກິເລດຊຶມຊັບໃນຄວາມດີຂະນ້ອຍ. ໂຕນີ້ເຮົາຕ້ອງເບິ່ງມັນຄັກໆແດ່ ເຫັນບໍ່? ພໍ່ທ່ານສົມພງວ່າ ຈອບເບິ່ງທຸກຊອກທຸກມຸມ ຈອບເບິ່ງມັນ ມັນເຂົ້າແບບໃດ ມັນອອກແບບໃດ ມັນຄິດຫຍັງ ຈອບເບິ່ງມັນຕະຫຼອດ 24 ຊົ່ວໂມງ. ນີ້ຄວາມຕັ້ງໝັ້ນໃນສະມາທິຂະນ້ອຍ ຈອບເບິ່ງມັນພໍໃຈບໍ່ພໍໃຈ ມັນສຸກ ມັນທຸກ ມັນວ່າງ ມັນອຸເບກຂາ ມັນເກີດຫຍັງສະພາວະ ກໍຈອບເບິ່ງມັນ. ໂອ້ ຖ້າເກີດມັນ ນີ້ກິເລດລະອຽດນີ້ ມັນຈະບໍ່ເຫັນຂະນ້ອຍ ຕອນເວລາມັນມີຄວາມສຸກ ມັນຈະບໍ່ທຸກ. ຖ້າເກີດວ່າເຮົາໄປເຫັນທີ່ຄວາມເບື່ອໜ່າຍອະ ນັ້ນລະ ຄວາມທຸກມັນຈະຊ່ອນໃນຄວາມເບື່ອໜ່າຍຂະນ້ອຍ ຊ່ອນຢູ່ຕົງນັ້ນ. ເຮົາເບິ່ງມັນຄັກໆແຫຼະ ເບິ່ງມັນ ໂຕນີ້ເວົ້າຕາມຊື່ ຢ່າໄປໃຫ້ມັນທ່ຽງເລີຍ. ຄັນເຮົາໃຫ້ມັນທ່ຽງມື້ໃດ ເຮົາຈະເລີ່ມປະໝາດມື້ນັ້ນ. ຕ້ອງໃຫ້ມັນບໍ່ທ່ຽງຕະຫຼອດ ມັນຈະທຸກ ຫຼືຈະສຸກ ຫຼືມັນຈະເສີຍ ເຮົາເບິ່ງຄວາມບໍ່ທ່ຽງຕະຫຼອດເດ້. ດຽວມັນກໍເກີດຂຶ້ນ ດຽວມັນກໍດັບໄປ ເກີດຂຶ້ນແລ້ວກໍດັບໄປ ເກີດຂຶ້ນ ເບິ່ງມັນ ເບິ່ງ ເຈາະເບິ່ງ. ນີ້ຄືການປະຕິບັດຂອງເຮົາ. ຖ້າໃຜໄດ້ເຫັນຄວາມບໍ່ທ່ຽງ ແມ້ກະທັ່ງສັນຍາ ເວທະນາ ສັງຂານ ວິນຍານ ມັນບໍ່ທ່ຽງໝົດເລີຍ. ທຸກສິ່ງທຸກຢ່າງເປັນຂອງບໍ່ທ່ຽງ. ຜູ້ນັ້ນເລີ່ມເຂົ້າໄປສູ່ສັດຈະຄວາມຈິງແລ້ວ. ຖ້າເກີດວ່າ ເອີຍ ບາງຄົນນະ ນັ່ງສະມາທິ ນັ່ງຄືຕໍໄມ້ ເພິ່ນຄິດວ່າມັນຂອງແທ້ ເພິ່ນກໍເຫັນບໍ່ ຢູ່ກັນລະຍານະມິດ ຢູ່ພູເຂົາຄວາຍ ນັ່ງຢູ່ 5-6 ຊົ່ວໂມງ ພໍໄປເຈີສຽງກະທົບໜ້ອຍໜຶ່ງ ຟຶດຟັດຫງຸດຫງິດເລີຍ. ສຽງກະແທກເຂົ້າຫູໜ້ອຍດຽວ ເຂົ້າຈິດໜ້ອຍດຽວນະ ມັນເຄີຍຕິດສະຫງົບເດ້ຂະນ້ອຍ. ພໍໄປເຈີສຽງ ຖ້າໃຜຍັງບໍ່ຜ່ານຈາກສຽງ ສະມາທິເຈົ້າຍັງບໍ່ຕັ້ງໝັ້ນເດ້ຂະນ້ອຍ. ມັນຕ້ອງຜ່ານຈາກສຽງ ສຽງກະແທກ ສຽງດ່າ ສຽງຕໍ່ວ່າ ສຽງສັນລະເສີນ ຍິນດີຍິນຮ້າຍ ມັນຕ້ອງຜ່ານຕົວນີ້ໄປຂະນ້ອຍ. ເຈົ້າຈະເປີດຫຍັງກໍແລ້ວແຕ່ ຖ້າຈິດເຈົ້ານິ່ງເປັນຫີນນະ ເຈົ້າອຸເບກຂາໄດ້ນະ ສຽງມັນກໍເກີດຂຶ້ນ ມັນກໍ ດຽວມັນກໍດັບໄປ ມັນກໍບໍ່ທ່ຽງ. ຂໍພຽງແຕ່ເຮົາຕັ້ງໝັ້ນຢູ່ ບໍ່ໃຫ້ຈິດມາຟຸ້ງຊ່ານ ນັ້ນຄືເຮົາສະຫງົບທີ່ແທ້ຈິງ. ຖ້າເກີດວ່າໃຜເວົ້າເຂົ້າຫູໜ້ອຍໜຶ່ງ ຟຶດຟິດຫງຸດຫງິດ ສະແດງວ່າຍັງເປັນອະວິຊຊາ ຍັງເປັນໂລກິຍະຂະນ້ອຍ. ສະແດງວ່າມັນຍັງບໍ່ເຂົ້າໄປສູ່ຄວາມວິມຸດນະ ມັນແຄ່ສົມມຸດຊື່ໆຂະນ້ອຍ. ເປັນສົມມຸດແຄ່ ເປັນແຄ່ພຽງແຕ່ຜູ້ກິນຢາພາລາລະງັບໄວ້ຊື່ໆຂະນ້ອຍ. ດຽວມັນກະເຜື່ອປຶບ ມັນກະເກີດອີກ ຢາໝົດລິດເດ້ຂະນ້ອຍ. ກະບໍ່ແຕກຕ່າງກັບສະມະຖະເຮົານັ້ນແຫຼະ. ຕອນນັ່ງນີ້ມັນມີຄວາມສຸກຂະນ້ອຍ. ພໍເຈີໝູ່ໜ້ອຍໜຶ່ງ ຜູ້ຄົນເຂົ້າມາມາກມາຍ ຈິດມັນສັ່ນເນຍ ຫົວໃຈມັນສັ່ນນະ ມັນຢາກຢູ່ຜູ້ດຽວ. ເຮົາຈະຮູ້ເລີຍ ໂອ້ ຈະເຂົ້າປ່າໄປຢູ່ຜູ້ດຽວ ມັນສະຫງົບ ສະຫງົບ ມັນຕ້ອງການຄວາມສະຫງົບ. ສະຫງົບປຶບ ພໍອອກມາເຈີໝູ່ຟຸ້ງຊ່ານນີ້ ຟຸ້ງຊ່ານນີ້ຄືເຮັດໃຫ້ສະມະຖະສະມາທິນີ້ຮົ່ວໄດ້ຂ້ານ້ອຍ ຮົ່ວແລ້ວຊຶມ ຊຶມແລ້ວທີນີ້ເຮົາຈະດຶງກັບຄືນມາບໍ່ໄດ້ອີກ. ເຮົາຕ້ອງຕາມຮູ້ ຕາມເຫັນ ຕາມທີ່ມັນເກີດຂຶ້ນ. ຖ້າເຮົາຕາມຮູ້ຕາມເຫັນມັນແລ້ວ ຈຸດຕົງນັ້ນ ສິນເຮົາຈະບໍລິບູນ ເຮົາຈະແບບອັດຮູຮົ່ວໄວ້. ເກີດຂຶ້ນປຶບ ນີ້ກໍບໍ່ທ່ຽງ ສະຕິມັນຈະເປັນຄົນລ້າງ ອອໂຕ້ຂອງມັນເອງ ມັນຈະເປັນຄົນລ້າງ ເປັນຄົນເຊັກ. ມັນເກີດຫຍັງຂຶ້ນ ມັນເກີດສະພາວະຫຍັງຂຶ້ນ ມັນຈະເປັນຄົນຮູ້ ແລະຈະເປັນຄົນຕັດຖິ້ມໄປເອງ. ໝໍນີ້ສຳຄັນທີ່ສຸດ ຄືສະຕິເຮົາ ໃຫ້ຮູ້ທັນຕອນທີ່ມັນເກີດຂຶ້ນ. ບໍ່ຕ້ອງໄປເພີດເພີນກັບມັນ ມັນຈະດີຫຼືຈະຮ້າຍ ເອົາລົງໄວ້ກ່ອນ ເອົາລົງອະນິດຈັງໄວ້ກ່ອນ. ອະນິດຈັງຄືຄຳວ່າບໍ່ທ່ຽງ ແລະມັນຊິບໍ່ທຸກ. ຖ້າມັນເອົາລົງໄວ້ຄຳວ່າທ່ຽງນີ້ ປອດໄພແລ້ວເຮົາ ມັນວ່າ ມັນຫຼອກໄດ້ຂ້ານ້ອຍ. ຕ້ອງໄປເບິ່ງວ່າໃຜເປັນຜູ້ເວົ້າວ່າເຮົາປອດໄພ ເຮົາສະບາຍແລ້ວ ຫຼຸດແລ້ວ. ໃຜເປັນຜູ້ເວົ້າ ໃຜເປັນຜູ້ເວົ້າ ຕ້ອງເບິ່ງຕົວນັ້ນເດ້. ມັນມີຜູ້ຮູ້ຄອບຄຸມ ຄອບຄຸມໝໍນີ້. ຜູ້ຮູ້ ຄືວ່າ ຄືພໍ່ແມ່ຄູບາອາຈານວ່າ ຜູ້ຮູ້ ຮູ້ຜູ້ຮູ້ ແລະໃຜເປັນຜູ້ຮູ້ຂອງຜູ້ຮູ້ອີກຜູ້ໜຶ່ງ ຕ້ອງເບິ່ງຕົວນັ້ນ. ສະຕິຕົວນີ້ມັນຈະຄອບຄຸມທຸກສິ່ງທຸກຢ່າງເລີຍ ຄອບນຳເຮົາເລີຍ. ມັນຈັບມາໃສ່ເລີຍ ປຶບ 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 ປຶບ. ເຫັນບໍ່ ເວລາຄືຈັ່ງເຮົານັ່ງນີ້ ບາງຄົນນີ້ນັ່ງ 5-6 ຊົ່ວໂມງນະ ເຂົາຄິດວ່າເຂົາຜ່ານເວທະນາແລ້ວ ເຂົາແຍກຮູບແຍກນາມໄດ້. ອັນນີ້ຄືເປັນມິດສາທິດຖິເດ້. ນັ່ງຫຼາຍຊົ່ວໂມງວ່າແຍກຮູບແຍກນາມໄດ້ ບໍ່ແມ່ນເດ້ຂ້ານ້ອຍ. ການແຍກຮູບແຍກນາມໄດ້ ມັນບໍ່ແມ່ນແຍກຮ່າງກາຍເດ້ຂ້ານ້ອຍ. ຄັນແຍກຮ່າງກາຍຈົບແລ້ວ ຈົບເກມແລ້ວ. ດຽວກໍແຍກຜ້າແລ້ວແມ່ນບໍ່? ແຍກຮູບແຍກນາມ ຄືແຍກຄວາມຄິດເດ້ຂ້ານ້ອຍ. ແຍກຄວາມຄິດ ແຍກສັນຍາ ແຍກເວທະນາ ແຍກສັງຂານປຸງແຕ່ງ ແຍກວິນຍານ ມັນຈະແຍກເປັນສ່ວນກັນຂ້ານ້ອຍ. ແຍກນີ້ໄດ້ ເອົາ ສັນຍາກໍບໍ່ທ່ຽງ ເວທະນາກໍບໍ່ທ່ຽງ ສັງຂານກໍບໍ່ທ່ຽງ ວິນຍານກໍບໍ່ທ່ຽງ ມັນຈະແຍກເປັນສ່ວນກັນຂ້ານ້ອຍ. ສະຕິເປັນຜູ້ແຍກ ສະຕິເປັນຜູ້ຈັດສ່ວນຂອງມັນ ເປັນອອໂຕ້ຂອງມັນເອງ. ການຮ່າງກາຍນີ້ນະ ມັນເຈັບຂ້ານ້ອຍ ອັນນີ້ຄືເວທະນາດ້ານພາຍນອກຂ້ານ້ອຍ ແຕ່ເວທະນາເລິກໆ ຄືຄວາມອາຄາດພະຍາບາດ ຄວາມຝັງໃນຈິດຂ້ານ້ອຍ ມັນເຮັດໃຫ້ຮາກເຫງົ້າເຮົາວຽນວ່າຍຕາຍເກີດຂ້ານ້ອຍ ຄືຄວາມບໍ່ພໍໃຈຂ້ານ້ອຍ. ຕົວນັ້ນຄືເວທະນາທາງເລິກໆ ເວທະນາຄວາມເຈັບປວດນີ້ ມັນບໍ່ທ່ຽງ ດຽວມັນກໍດັບໄປ ດຽວມັນກໍເກີດ ດຽວມັນກໍດັບຢູ່ນີ້ ບໍ່ມີໃຜຊະນະມັນໄດ້ຂ້ານ້ອຍ. ຖ້າຄົນຊະນະໄດ້ ສະແດງວ່າອະນິດຈັງມັນຊິບໍ່ມີຂ້ານ້ອຍ. ຄຳວ່າອະນິດຈັງມັນມີ ສະແດງວ່າມັນບໍ່ທ່ຽງຂ້ານ້ອຍ ດຽວມັນເກີດຂຶ້ນແລ້ວມັນກໍດັບໄປ ເກີດຂຶ້ນດັບໄປ. ແຕ່ວ່າຄັນເຮົາເພັ່ງລົມຢູ່ກັບລົມປະຈຳ ຢູ່ປະຕູເຂົ້າປະຕູອອກ ດຶງກັບເຂົ້າອອກ ເວທະນານີ້ມັນຈະບໍ່ເກີດຂ້ານ້ອຍ 3-4 ຊົ່ວໂມງ 4-5 ຊົ່ວໂມງ ມັນຈະຢູ່ເໜືອລົມ. ເຂົາວ່າເຮົາຕັ້ງໝັ້ນໃນລົມເດ້ ໂຕເຮົາກໍເລີຍເປັນລົມ ເປັນລົມເລີຍເວທະນາມັນເລີຍບໍ່ເກີດ. ຂອງເຮົາຕັ້ງໝັ້ນໃນລົມເດ້ ຄັນເຮົາບໍ່ເຫັນລົມປຸບ ເຫັນຄວາມຄິດ ໂຕເຮົາກໍເປັນຮູບ ເປັນຮູບແລ້ວກໍມັນກໍໜັກແມ່ນບໍ່ຂ້ານ້ອຍ? ໜັກແລ້ວກໍເວທະນາມັນກໍເກີດ ເລືອດມັນບໍ່ແລ່ນເດ້ ມັນບໍ່ສົມດຸນເດ້ຂ້ານ້ອຍ. ເພາະສະນັ້ນ ອານາປານະສະຕິນີ້ ເຮົາເພັ່ງຢູ່ໃນລົມຂ້ານ້ອຍເນາະ. ນີ້ແຫຼະ ເຂົາວ່າເຮົາແຍກຮູບແຍກນາມໃຫ້ມັນຖືກ ບໍ່ແມ່ນວ່າເຮົາໄປນັ່ງ ການ ຄືຄົນຊິເວົ້າເລື່ອງການຫຼຸດຄືກັນ ນັ່ງຈົນທະລຸພຸ້ນກໍມີບາງຄົນຫັ້ນນະ ໄປ ໂອ້ ນັ່ງຈົນຈະໃຫ້ມັນລອຍຂຶ້ນເທິງແລ້ວກໍທະລຸໄປເລີຍນະ ເຂົາເອີ້ນວ່າ ຄືຄວາມຄິດຂອງມັນປຸງແຕ່ງຂ້ານ້ອຍ ວ່າຕົວເອງບັນລຸທຳແນວນັ້ນ ມັນບໍ່ແມ່ນເດ້. ໃຫ້ເຂົ້າໃຈໄວ້ເດີຄູບາແດງເດີ ການຫຼຸດພົ້ນ ຫຼຸດຈາກຫຍັງ? ຫຼຸດຈາກຈິດ ເກີດຈາກຈິດ ດັບທີ່ຈິດ ບັນລຸຈາກຈິດ ຄືຫຼຸດນີ້ ຫຼຸດຫຍັງ? ຫຼຸດຈາກອາສະວະທັງຫຼາຍທັງປວງ ຫຼຸດຈາກກິເລດຕັນຫາ ຄືຮາກເຫງົ້າ ຄືຕັນຫາ ຄືຄວາມຢາກນີ້. ເຮົາມັນຫຼຸດອອກ ລ້າງອານາປານະສະຕິ ລ້າງອອກ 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 ຄືລາຄະ ໂທສະ ໂມຫະ ຄວາມໂລບ ຄວາມຫຼົງ ຄວາມຢາກໄດ້ ຢາກມີ ຢາກດີ ຢາກເປັນ ຢາກຫຼຸດພົ້ນ ຄືວ່າຢາກສະຫງົບ ຢາກໄດ້ສະມາທິ ສິ່ງທີ່ຢາກທຸກຢ່າງອະ ຂ້ານ້ອຍ ມັນເປັນຮາກເຫງົ້າຂອງຕັນຫາ. ໂດຍ ຖ້າເກີດເຮົາບໍ່ມີຄວາມຢາກ ປະຕິບັດດ້ວຍຄວາມສັດທາພະພຸດທະເຈົ້າ ພຸດທະທຳມະ ພຸດທະບູຊາ ທຳມະບູຊາ ສັງຄະບູຊາ ເຮົາປະຕິບັດໄປ ຈະສະຫງົບກໍເຮັດ ບໍ່ສະຫງົບກໍເຮັດ ເຮັດຢູ່ນີ້ ຕັ້ງໝັ້ນຢູ່ກັບລົມນີ້ ຕາມຮູ້ຕາມເຫັນຈິດຂອງເຮົານີ້. ເວລາເຮົານັ່ງກໍເບິ່ງ ຕັ້ງໝັ້ນເບິ່ງລົມ ເວລາເຮົາອອກຈາກສະມາທິ ເຮົາກໍຕັ້ງໝັ້ນເບິ່ງຈິດ ເບິ່ງຄວາມຄິດ ໂຕນີ້ເນາະ ໃຫ້ມັນຈະລ້າງອອກ ໂອ້ ມັນພໍໃຈ. ຖ້າເຮົາກຳລັງ ເຮົາເພີ່ມພູນສຸດ ສະຕິເຮົາຈະມາເຊັກເອງ ອານາປານະສະຕິມັນຈະມາເຊັກ ໂອ້ ໂຕນີ້ເຫຼືອໂຕຄວາມບໍ່ພໍໃຈ ໂອ້ ເຫຼືອຄວາມພໍໃຈ ໂອ້ ເຫຼືອໂຕນີ້ ເຫຼືອຄວາມວ່າງ ເຫຼືອເວທະນາ ເຫຼືອສັນຍາ ເຫຼືອສັງຂານ ເຫຼືອວິນຍານ ມັນຈະເຊັກຂອງມັນ ເຊັກ ເຊັກ ປຶບ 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 ຄັນມັນໝົດປຶບ ໂອ້ ເຫຼືອຍັງມີຜູ້ຮູ້ຢູ່ນີ້ຫວ່າ ຄັນລຶກເດ້ບາດນີ້ເດ້ ເຫຼືອຜູ້ຮູ້ເດ້ບາດນີ້ ມັນຮູ້ຫຍັງບາດນີ້? ຄັນມັນຍັງມີຜູ້ຮູ້ ຍ່ອມມີຜູ້ຖາມ ແມ່ນບໍ່? ແມ່ນ ສະແດງວ່າຍັງມີສອງຈິດຢູ່ ຍັງບໍ່ລວມເດ້ຂ້ານ້ອຍ ໂດຍ ຍັງບໍ່ເປັນມາກເດ້ ໂດຍ ມັນຕ້ອງປະຕິບັດໃຫ້ຕ້ອງບໍ່ມີຜູ້ຖາມເດ້ຂ້ານ້ອຍ ມັນຈຶ່ງຈະເປັນຈິດລວມຈິດໜຶ່ງເດ້ ລວມເປັນໜຶ່ງ ເຫັນບໍ່? ໂດຍ ເມື່ອມັນລວມເປັນໜຶ່ງປຶບ ມັນຈະບໍ່ມີຄຳຖາມຂ້ານ້ອຍ ຈະບໍ່ມີຄວາມລັງເລສົງໄສ ນັ້ນລະນິວອນໄດ້ແລ້ວເດ້ ນິວອນຫ້າແມ່ນບໍ່? ໂດຍ ມຸ່ງໜ້າສູ່ພະທຳ ແມ່ນບໍ່ຂ້ານ້ອຍ? ໂດຍ ຈະບໍ່ມີຄວາມລັງເລສົງໄສ ໂດຍ ສັດທາຢ່າງດຽວ ມຸ່ງໜ້າເຂົ້າສູ່ພະພຸດ ພະທຳ ພະສົງຢ່າງດຽວເລີຍ ຈະບໍ່ມີການລັງເລສົງໄສ ຈະບໍ່ມີຫຍັງເລີຍບາດນີ້ ທະລຸປຸໂປ່ງຂ້ານ້ອຍ ໄປເລີຍ ນັ້ນແຫຼະ ໂດຍ ຈິດລວມເປັນໜຶ່ງແລ້ວຂ້ານ້ອຍ ບໍ່ມີໜຶ່ງເປັນສອງແລ້ວ ບໍ່ມີຄຳຖາມແລ້ວ ແລ້ວກໍບໍ່ມີຄຳຕອບ ໂດຍ ໂຕນີ້ແຫຼະ ເຮົາຈຶ່ງວ່າປະຕິບັດໄປ ບໍ່ຕ້ອງລັງເລສົງໄສຫຍັງ ຖ້າຍັງມີລັງເລສົງໄສຕາມຫຼອກ ແມ່ນບໍ່ວະ? ແມ່ນວ່າ ຫຼຽວຫາຜູ້ນັ້ນຜູ້ນີ້ແລ້ວບາດນີ້ ຫາໝູ່ແລ້ວ ຫາເກາະກູ່ແລ້ວ ຈະມາປະຕິຄະແລ້ວບາດນີ້ ຈະມາຫາຄຳຖາມຄຳຕອບແລ້ວບາດນີ້ ແມ່ນບໍ່? ໂຕນີ້ແຫຼະ ເຮົາຈະວ່າ ເຮົາເບິ່ງມັນຂ້ານ້ອຍ ເບິ່ງທຸກຊອກທຸກມຸມ ການປະຕິບັດທຳນີ້ ຈະດີຈະຮ້າຍ ເຮົາບໍ່ເອົາຈິດເຮົານີ້ໄປຮ່ວມກັບສະພາວະນັ້ນໆ. ຄັນເຮົາໄປຮ່ວມ ສະແດງວ່າເຮົາໄປຮ່ວມກຳເລີຍ. ໃຜຊິເວົ້າດ່າເຮົາ ໃຜຊິວ່າເຮົາ ໃຜຊິວ່າຄົນອື່ນເຂົາກໍ ໂອ້ ເກີດຂຶ້ນນີ້ກໍບໍ່ທ່ຽງເນາະ ຜູ້ດີກໍມີ ຜູ້ພວມຊິດີກໍມີ ຄືພະທ່ານສົມບົດເວົ້າເນາະ. ໂຕນັ້ນ ຖ້າເກີດເຂົາບໍ່ຮູ້ ເຮົາອະນຸເຄາະເຂົາ ດຽວມັນກໍດີເອງ ແມ່ນບໍ່? ອັນນີ້ຜູ້ທີ່ຫຼຽວເຫັນໄພໃນວັດຕະເດ້. ພໍເຫັນໄພແລ້ວປຶບນີ້ ກໍສົງສານ ສົງສານຜູ້ນີ້ ໂອ້ຍ ຕົກທຸກໄດ້ຍາກ ເຮົາດຶງເຂົາ ຊ່ອຍເຂົາອອກມາ ຄ່ອຍໆເວົ້າເອົາ ຄ່ອຍໆຈູງກັນ ໂປະໄປຄືງົວຄືຄວາຍ ຄືພະທ່ານສົມພົບເພິ່ນເວົ້ານະ. ນັ້ນແຫຼະ ແຕ່ວ່າຂ້ານ້ອຍຟັງພະທ່ານເພິ່ນເວົ້າແລ້ວ ນ້ຳຕາໄຫຼເດ້ຂ້ານ້ອຍ ມັນໄຫຼຂ້າງໃນເດ້. ໄຫຼຂ້າງໃນ ໄປມື້ນັ້ນກໍໄປຈູບເທົ້າເພິ່ນ ຈູບຕີນເພິ່ນ ເພິ່ນກໍຫຼຽວມາເດ້. ແຕ່ກີ້ເພິ່ນຈະຫັນໜ້າໜີຈັ່ງຊີ້ເດ້ ຜູ້ອື່ນນີ້ນະ. ແຕ່ຂ້ານ້ອຍໄປນີ້ກໍບໍ່ໄດ້ເຂົ້າຂ້າງຕົວເອງດອກ ມີອາຈານອົງໜຶ່ງທີ່ດູແລອຸປະຖາກນະ. ໂອ້ ພະອາຈານເມດຕາ ພະທ່ານຫັນໜ້າມາໃສ່ຄູບາໄດ້ນະ ອັນນັ້ນນະ. ກໍເລີຍຈູບຕີນເພິ່ນ ຈູບຕີນເພິ່ນ ກາບລາເພິ່ນ. ໂອ້ ມີ ຮູ້ສຶກວ່າເຮົານີ້ໄດ້ກາບເພິ່ນຄັ້ງໜຶ່ງ ຖືວ່າຫຼາຍຄັ້ງແລ້ວຂ້ານ້ອຍ ແຕ່ວ່າໄດ້ສຳຜັດອີ່ຫຼີຫຼໍນັ້ນ ຄືໄດ້ຢູ່ນຳກັນເຫິງຫັ້ນນະ. ຄັ້ງນັ້ນ ໂອ້ ຖືວ່າພູມໃຈ ຖ້າມີໂອກາດກໍຊິໄປກາບເພິ່ນອີກ. ນີ້ແຫຼະ ຖ້າເກີດວ່າເຮົາຄ້າງໝ່ອງໃດ ເຮົາໄປຟັງໂຕ 16 ຂັ້ນຕອນເດີ ຂອງພະທ່ານສົມພົບ ເພິ່ນຈະລະອຽດລະອ່ອນທຸກຊອກທຸກມຸມ. ໂຕນີ້ຊິເຮັດໃຫ້ເຮົາຫຼຸດໄດ້ຈາກທຸກສິ່ງທຸກຢ່າງ. ເຖິງຈະ ແຕ່ວ່າອັນນີ້ສະເພາະຂ້ານ້ອຍໃດ໋ ຖ້າຂ້ານ້ອຍຟັງແລ້ວ ຂ້ານ້ອຍປະຕິບັດແລ້ວມັນເຫັນຜົນ ຂ້ານ້ອຍກໍເລີຍມັນເຂົ້າໃຈ ເຂົ້າໃຈງ່າຍ ຟັງແລ້ວປະຕິບັດແລ້ວມັນໄດ້ຜົນເດ້. ນີ້ຟັງຂອງພະທ່ານສົມພົບນີ້ ອານາປານະສະຕິ 16 ຂັ້ນຕອນນະ ຍາດໂຍມໃຜຟັງກໍເຂົ້າໄປຟັງເບິ່ງ ແລະ ປະຕິບັດຕາມຮູ້ຕາມເຫັນເນາະ. ຢ່າໄປເຊື່ອຈິດ ເພາະວ່າຈິດດວງນີ້ມັນເປັນພະຍາມານ. ມັນພາເຮົາລົງນະລົກ ວຽນວ່າຍຕາຍເກີດ ຖ້າເຮົາໄປເຊື່ອມັນນະນະ. ໂດຍ ເພາະວ່າຈິດກໍຍັງບໍ່ແມ່ນຂອງເຮົາໄດ໋ເນາະ. ໂດຍ ຈິດກໍບໍ່ແມ່ນ. ໂດຍ ທຸກສິ່ງທຸກຢ່າງ ມັນເປັນຂອງທຳມະຊາດຂອງມັນ. ຖ້າໃຜວ່າຍຶດຈິດເປັນຂອງເຮົາ ກໍຍັງຕິດຂະໜາດເນາະ. ເພາະນັ້ນ ເຮົາຂໍໃຫ້ທຸກຄົນຈົ່ງຕັ້ງໝັ້ນໃນສະມາທິເນາະ ໃຫ້ມັນເຫັນຊັດເຈນ ໃຫ້ເຫັນສັດຈະຄວາມຈິງໃນຊາດນີ້. ຂໍໃຫ້ທຸກຄົນຈົ່ງຫຼຸດພົ້ນກັນທຸກຄົນເນາະ. ສາທຸ.